3,100,000 ສອງໂຕ. ສອງໂຕນີ້ເທົ່າໃດ? 3,100,000. 3,100,000. ປາດໂຕ ພີ່ນ້ອງ ຍອມຮັບ ແພງ ແພງ ແພງຢູ່. ຄືວ່າລະ ຄູ່ມື້ນີ້ພີ່ນ້ອງເນາະ ຄັນໄປຊື້ຄືອັນແຕ່ເກົ່າຊື່ ໄດ້ຢູ່ ດຽວນີ້ມັນບໍ່ໄດ້ພີ່ນ້ອງເນາະ ຫາຍາກພີ່ນ້ອງເອີຍ. ໄປ ຝົນກໍຕົກແຫຼະ. ມັນບໍ່ທັນມີນ້ຳຢາຖູເນາະ. ເຫັນແມ່ໆ FC ເພິ່ນເມ້ນມາ ອີຫຍັງເນາະ ເພິ່ນວ່າ FC ລາງຄົນເພິ່ນບໍ່ເຂົ້າໃຈ ເພິ່ນວ່າເຮືອນ ຫຼັງເຮືອນຜູ້ຊ່ວຍ ເພິ່ນວ່າ ແມ່ນຫຍັງເນາະ ເຮືອນຕ່ຳໆ ກໍຄືເຮັດຄັນໄດ ເຂົາວ່າ. ໂອ້ ມັນເປັນຈັ່ງໃດ ຊ່າງພຸດອະທິບາຍໃຫ້ເພິ່ນຟັງເດີ ບໍ່ຜູ້ຊ່ວຍ. ມັນເປັນປະເພນີຂອງເຮືອນ ປະເພນີຂອງ ເຮືອນລະຕ້ອງ ໄປພີ່ນ້ອງເອີຍເນາະ ຫັນຊ້າຍແລຂວາມາ ມາຢູ່ບັນຍາກາດພີ່ນ້ອງເອີຍ. ຈັ່ງໃດກໍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ແມ່ໆ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພີ່ນ້ອງເອີຍ ດຽວມາເບິ່ງເນາະ ຄືວ່າທາງພໍ່ເພິ່ນວ່າ ໄດ້ຮັບແບ້ເຂົ້າຄອກແລ້ວບໍ່ພີ່ນ້ອງເນາະ. ແບ້ໄດ້ມາຢູ່ສອງໂຕພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິເປັນເທົ່າໃດເທົ່າໃດເນາະ ເພາະວ່າເອົານຳພໍ່ຄ້າເພິ່ນ ທາງພໍ່ວ່າ ເປັນແບ້ໂຕແມ່ ຈັກຊິແມ່ນໂຕໃດເນາະ ນ້ອງຫຼ້າກໍບໍ່ຮູ້ຄືກັນ. ເອົ້າ ຈັ່ງໃດກໍດຽວມາເບິ່ງນຳກັນພີ່ນ້ອງເອີຍ. ປາດໂຕ ຫາກໍໄດ້ມາສອງໂຕພີ່ນ້ອງເນາະ. ບັນໄດກໍຍັງເຮັດບໍ່ໄດ້ແລ້ວ ບໍ່ມີທາງຂຶ້ນຢູ່. ພຸ້ນແຫຼະພີ່ນ້ອງເອີຍ ດຽວມັນຊິເອົາລົດໄຖອອກໄປເອົາໄມ້ຢູ່ນາເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ປາດໂຕ ພີ່ນ້ອງເອີຍ ຄຳວ່າໄປເອົາໄມ້ນີ້ ເອົາຢູ່ນາ ໄມ້ຢູ່ຫວ່າງໃດພໍ່? ຖຽງເດ້ ຖຽງ. ໂຕບົນຄອກແບ້ແຕ່ເກົ່າ ເອົານາລົດ. ເອົາໄມ້ຫຼັງເຕົາບໍ່? ໄມ້ຫຼັງເຕົາ ໄມ້ ມາກາຍ ກາດໃຫ້ມັນຂຶ້ນນີ້. ແມ່ນ. ທີ່ມັນໂຄ້ງໆ ກາດຂຶ້ນ. ໄດ້ມາຢູ່ສອງໂຕພີ່ນ້ອງເອີຍ. ທາງເຂົ້າຍັງບໍ່ມີເດ້ເນາະ. ຜູ້ ທາງເຂົ້າພີ່ນ້ອງເອີຍ. ໄປ ດຽວຫາທາງເຂົ້າໄປເບິ່ງເດີພໍ່. ດຽວເຂົ້າໄປເບິ່ງໃກ້ໆເບິ່ງ ໃຫ້ແມ່ໆ FC ເພິ່ນເບິ່ງຢ່າງຊັດໆ ເປັນຈັ່ງໃດພີ່ນ້ອງເອີຍ. ໄປເບິ່ງຄັກແນ່ກ່ອນ ຈັ່ງເທົ່າໃດເທົ່າໃດ. ນີ້ພີ່ນ້ອງເອີຍ ເບິ່ງຊົງຊິແຂງແຮງຢູ່ດອກ ເບິ່ງນີ້ເນາະ. ອຶບ ຕາໜ່າງອ້ອມຈິດພີ່ນ້ອງເອີຍ. ອຶບ ມາ ມາ ມາ. ອ້າວ ສະບາຍດີທາງນ້ອງຈ້ອຍເທື່ອພີ່ນ້ອງເອີຍ. ດຽວມາເບິ່ງໂຕກ່ອນ ເພາະວ່າບ່າວວຽງເພິ່ນຍັງບໍ່ໄດ້ຂຶ້ນມາພີ່ນ້ອງ ເພາະວ່າມື້ອື່ນແຊັດນຳເພິ່ນຢູ່ ມື້ອື່ນເພິ່ນຊິຂຶ້ນມາ. ແບ້ນີ້ ອັນ ທາງບ່າວວຽງເພິ່ນມອບໃຫ້ທາງພໍ່ຫາບໍ່ ຫຼືວ່າຈັ່ງໃດ? ຫຼືວ່າຫານຳກັນ? ຫານຳກັນ. ຫານຳກັນ. ພີ່ນ້ອງ ຖ້າວ່າບ່າວວຽງໄດ້ກໍເອົາມາປ່ອຍເນາະ ມາໃສ່ ແລ້ວຄວາມລາຄາກໍດຽວໄປເບິ່ງກ່ອນພີ່ນ້ອງເອີຍ. ເບິ່ງນີ້ ຈັກຊິແມ່ນໂຕເທົ່າໃດເນາະ ເພາະວ່າເຮົາຊື້ນຳເຂົາຄືກັນພີ່ນ້ອງເອີຍ ຊື້ນຳເຂົາເຈົ້າ. ເອົານຳພໍ່ຄ້າທີ່ວ່ານ້ອງຫຼ້າໃຫ້ເຟສໄປມື້ນັ້ນລະວະ? ແມ່ນ. ຜູ້ນັ້ນບໍ່? ຜູ້ນັ້ນລະ. ອໍ ທີ່ວ່າເພິ່ນມາ ອັນ ຫາແບ້ໃຫ້ພີ່ນ້ອງເອີຍ ຫາກໍໄດ້ມາສອງໂຕ. ທີ່ວ່າ ຄືວ່າມື້ນັ້ນຄືວ່າໄປເບິ່ງແບ້ພໍ່ ຈັ່ງໃດມື້ໜ້າ? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ບໍ່? ຮະ? ເພິ່ນບໍ່ຂາຍ. ເພິ່ນບໍ່ຂາຍ. ອ້າວ ເພິ່ນບໍ່ຂາຍລະ. ປ່ຽນໃຈ. ປ່ຽນໃຈລະ. ໂອ້ຍເນາະ ໄປ ດຽວມາເບິ່ງກ່ອນ. ທາງລັດບໍ່ໄດ້ ລັດລົ້ມ ລັດຂຸດ ລັດບໍ່ເລິກ. ໂອ້ຍ ໝາກຫີນແຮ່ ເລິກບໍ່ເລິກກໍເຕີບໜຶ່ງຢູ່. ຕື່ນ. ມັນຄືຫີນ ມັນຂຸດຍາກ. ໄປ ດຽວມາເບິ່ງໂຕແບ້ກ່ອນພີ່ນ້ອງເອີຍ. ເດ້ພີ່ນ້ອງເອີຍເນາະ ໃຫຍ່ຢູ່ສອງໂຕພີ່ນ້ອງເອີຍ. ໂຕແມ່ເບິດບໍ່ພໍ່? ແມ່ເບິດ. ຕົວແມ່ເບິດສອງ. ຕົວນີ້ແມ່ມານ ແມ່ໃຫຍ່. ຕົວນີ້ມານແນ່ ຕົວນີ້ເນາະ. ເບິ່ງ ສັງເກດເບິ່ງຈາກອັນນົມມັນ ພີ່ນ້ອງເອີຍເນາະ. ຊົງຊິມານຢູ່. ແມ່ກັບລູກບໍ່ພໍ່ນີ້? ໜ້າຈະບໍ່ແມ່ນບໍ່? ຄືແມ່ນບໍ່? ຈັ່ງຫວະ. ຮະ? ແມ່ກັບລູກບໍ່? ຈັກເຂົາຊິມາແລ້ວເນາະ ເພາະວ່າເຂົາກໍໄປຫາເລາະຊື້ຄືກັນ ພີ່ນ້ອງເອີຍ. ໃບນີ້ບໍ່ມັນກິນ? ບໍ່ ແຕ່ເກົ່າໃບນີ້ລາວກິນ. ເອີ ມັນຍັງຢາກລັກຢູ່ ຍັງບໍ່ລຶ້ງຄອກປານໃດ. 3,100,000 ສອງໂຕ. ສອງໂຕນີ້ເທົ່າໃດ? 3,100,000. 3,100,000. ປາດໂຕ ພີ່ນ້ອງ ຍອມຮັບ ແພງ ແພງ ແພງຢູ່. 3,100,000 ພີ່ນ້ອງເອີຍ ສອງໂຕ. ໂອ້ ຢາກແພງຢູ່ເນາະ. ຈະໄດ້ເງິນຄຳ ຈ່າຍເງິນເພິ່ນຍັງ? ຍັງ. ຍັງ. ເງິນນຳບໍ່ວຽງ ໝື່ນບໍ່ວຽງຊິມາຈ່າຍໃຫ້. ອໍ 3,100,000 ພີ່ນ້ອງເອີຍ 100,000 ອີກ ຫຼືວ່າ 3 ລ້ານຖ້ວນເລີຍ? 3,100,000. 3,100,000. ໂຕ ເພາະວ່າເຂົາເຈົ້າກໍຊື້ມາອັນກຳໄລຄືກັນເນາະ ພີ່ນ້ອງເອີຍ. ຖ້າອັນການງົບຄາດປະມານນີ້ ຊິເອົາໄດ້ຈັກໂຕມາປ່ອຍນີ້? ບໍ່ຮູ້ນຳບໍ່ວຽງ. ຮະ? ບໍ່ຮູ້ນຳບໍ່ວຽງ. ບໍ່ຮູ້ບໍ່? ຄິດວ່າຄາດໝາຍໄວ້ແຫຼະ. ບໍ່ຈັກວ່າຈະງົບຫຼາຍໜ້ອຍສ່ຳໃດ. ເພາະວ່າຂະໜາດເບິ່ງສອງໂຕນີ້ຍັງຢາກເຕີບໜຶ່ງຢູ່ໄດ໋ລະ. ບໍ່ຮອດດອກ 10. ຮະ? ຄາດກະບໍ່ຮອດດອກ 10. ແມ່ນ ບໍ່ຮອດ ບໍ່ຮອດ. ເບິ່ງລາຄົມລາຄານີ້ ພີ່ນ້ອງເນາະ ມັນຫາຍາກໃດ໋. ຫາຍາກ ແຕ່ວ່າບໍ່ໄດ້ຫຼາຍກະຢ່າ ເຮົາຄ່ອຍລ້ຽງໄປ. ແມ່ນ. ຄັນແຮມໄດ້ມາໄວ້ ຕ້ອງຮັກສາໃຫ້ກຸ້ມເນາະ. ລ້ຽງໄປ ຄ່ອຍລ້ຽງໄປ. ອັນນີ້ບໍ່ຕ້ອງພີ້ແມ່ນ້ອງຈ້ອຍ ມີຢູ່ທາງພໍ່ ເອີ ຢາກເຫັນກ້ອງນຳກັນເນາະ. ໂຕ ຈະໄດ້ນ້ອງຈ້ອຍ ຖ່າຍຮູບສົ່ງໃຫ້ອ້າຍເພິ່ນເບິ່ງແຫຼະ. ໂດຍ. ສ່ຳຕົວແບງຈະສ່ຳລາຄາງົວ. ມືດຝົນ ພີ່ນ້ອງເອີຍ. ງົວມັນຈະງ່າຍ ແບ້ມັນຈະຂາຍງ່າຍກວ່າງົວ. ງົວໃນຊ່ວງນີ້ຈະຂາຍຍາກ. ງົວກະໂຕໃຫຍ່ 2 ລ້ານ 2 ລ້ານປາຍ. ງົວໃດ ໂຕໜຶ່ງ 2 ລ້ານປາຍ. 2 ລ້ານປາຍ 3 ລ້ານງົວ. ສົມມຸດເປັນເງິນບາດນີ້ 3 ລ້ານນີ້ຈັກໂຕ ເອີຍ ຈັກພັນ? 1,000 1,000 ຕໍ່ 670,000 680,000 ໄປປ່ຽນເງິນ. 1,000 ນະ. 1,000 680,000. ໃຫ້ໄລ່ 3 ລ້ານເລີຍອະ ມັນຊິເບິດຈັກພັນ ຈັກພັນ ຮູ້ບໍ່? ມັນຊິເຂົ້າ 4,000. ບໍ່ຮອດ. ພັນເນາະ 2,000 ກະລ້ານແຫຼະ 2,000 ກະລ້ານປາຍ 2,000 2,000 ລ້ານປາຍ ແມ່ນແຫຼະ. 4,000. 4,000 ພຸ້ນແຫຼະ. ເອີ 3,000 ກວ່າ. ປະມານ 3,000 ປາຍນະ 3,500 3,600 ນີ້ແຫຼະ. ຊັ້ນກໍບໍ່ຮອດດອກ 4,000 ລອງໄລ່ເບິ່ງ. 3,600 680,000. ເຊັດ ຝົນຕົກກໍໄດ້ພີ່ນ້ອງເນາະ. ຝົນກໍຕົກແລ້ວພີ່ນ້ອງ ບັນຍາກາດແບບຄຶ້ມຟ້າຄຶ້ມຝົນແຮງເນາະ. 4,000. ຮະ? 4,000 ກວ່າແລ້ວ. ນີ້ 4,000 ປາຍ ປີກເນາະ 4,000 ປາຍພີ່ນ້ອງເອີຍ. ໃຫ້ FC ເບິ່ງນຳກັນເນາະ ຄຸ້ມຄ່າຢູ່ 4,000 ປາຍພີ່ນ້ອງເອີຍເນາະ. ປາໂຕ ຄືເອົາແພງແທ້ເນາະ. ວ່າກັນສີ່ໂຕລະເກືອບໝື່ນເລີຍ. ໂຢ ສີ່ໂຕສ່ຳນີ້ຕົກ 7,000 8,000 ພຸ້ນແຫຼະພີ່ນ້ອງເອີຍເນາະ. ສີ່ໂຕມາເພີ່ມອີກສອງນີ້ ປາໂຕ. ໄດ້ແມ່ໄວ້ພໍດີ 6,000 ກໍໄດ້ຫົກໂຕກໍໂອເຄລະ. ເອີ. ແບ້ຊຸມື້ນີ້ແພງເນາະ ບັດເຂົາເຈົ້າມາຊື້ເນາະ ຄືວ່າຖືກເນາະ. ໂອ້ ພີ່ນ້ອງເອີຍເນາະ ເບິ່ງ ບໍ່ໄດ້ຂໍລົດນຳເພິ່ນຈັກດີ້ວ່າຊະ. ອໍ ລົດສຸດເລີຍ ລົດສຸດເລີຍ. ອໍ ໂຕ 3,200 3 ລ້ານ 2 ແສນ. ລາວມາແລ້ວ ລາວມາແລ້ວຂໍຫຼຸດລາວເບິ່ງ ເພາະວ່າຍັງຊິເອົານຳຫຼາຍໂຕຢູ່ດອກເບິ່ງ. ຫຼຸດແລ້ວ ເພິ່ນຫຼຸດໃຫ້ລະ ຫຼຸດສຸດແລ້ວ. ໂອ້ ໂຕເນາະ ບໍ່ໄດ້ເດ້ພີ່ນ້ອງເອີຍ ຍອມ ນ້ອງຫຼ້າກໍໄດ້. ນັ້ນແຫຼະ ມີແຕ່ໃຫ້ນ້ອງຈ້ອຍເບິ່ງເອົາໄດ໋ ນ້ອງຈ້ອຍເອີຍ ບາດນີ້ ຄັນວ່າມາກະຂະໜາດສອງໂຕຍັງເບິ່ງສ່ຳນັ້ນແຫຼະ 3 ລ້ານປາຍແຫຼະ. ເຮົາຕ້ອງເບິ່ງຮັກສານຳກັນພີ່ນ້ອງເອີຍ ລະຄວາມລາຄາເງິນມັນບໍ່ໄດ້ງ່າຍໆເດ້ ເພື່ອຊິຫາໄດ້ກໍໄດ້ 3 ລ້ານປາຍນີ້ກໍຕົກ. ຮະ 600 ລ້ານປາຍ ເປັນນ້ອຍສ່ຳນີ້ເດ້. ລ້ານ 4 ລ້ານ 5 ເບັດເຖິກກັນ. ຄືວ່າລະ ຄູ່ມື້ນີ້ພີ່ນ້ອງເນາະ ຄັນໄປຊື້ຄືອັນແຕ່ເກົ່າຊື່ ໄດ້ຢູ່ ດຽວນີ້ມັນບໍ່ໄດ້ພີ່ນ້ອງເນາະ ຫາຍາກພີ່ນ້ອງເອີຍ. ໄປ ຝົນກໍຕົກແຫຼະ. ຄັນຊາແຕ່ເກົ່ານີ້ ສ່ຳນີ້ຊິບໍ່ແພງປານໃດເນາະ ພີ່ນ້ອງ ສັກຄັນແຕ່ເກົ່າໄດ໋ 7-8 ແສນ 7-8 ແສນ ໂຕໜຶ່ງເນາະ. ສອງໂຕມັນກໍມີແຕ່ລ້ານປາຍພີ່ນ້ອງ ລ້ານປາຍກໍ ໂອ້ຍ ອັນນີ້ປາດໂຕ 3 ລ້ານໄດ້ສອງໂຕ. ຖ້າຖາມເບິ່ງອ້າຍເພິ່ນຈັ່ງໃດກະເນາະ ເພິ່ນຊິຕົກລົງແບບໃດພີ່ນ້ອງເອີຍ. ຈັ່ງໃດກໍໃຫ້ທາງ FC ພິຈາລະນານຳກັນເນາະ. ນ້ອງຫຼ້າກະເພິ່ນໃຫ້ ສັ່ງໃຫ້ເພິ່ນຫາໃຫ້ ແລ້ວກະຮັບມາໄວ້ກ່ອນເນາະ. ຖ້າວ່າອ້າຍເພິ່ນກະເອົາກະເອົາເນາະ ເພາະວ່າເງິນທາງຜູ້ຫຼັກຜູ້ໃຫຍ່ເພິ່ນຄືກັນພີ່ນ້ອງເອີຍ. ຈັ່ງໃດກໍໄດ້ ດຽວອັນນີ້ລະ ນ້ອງຫຼ້າຢາກຖ່າຍໃຫ້ແມ່ FC ເບິ່ງນຳກັນເດ້. ມັນກໍໂຕໃຫຍ່ຢູ່ພີ່ນ້ອງເອີຍ ວ່ານ້ອຍກໍບໍ່ນ້ອຍປານໃດ ໃຫຍ່ຢູ່ ໃຫຍ່ຢູ່. ເພາະວ່າແມ່ມານນີ້ເດ້ເນາະພໍ່. ແມ່ນ ມານພີ່ນ້ອງເອີຍ ໂຕນີ້ຍັງເປັນແມ່ປຸ້ງຢູ່ ອີກໜ້ອຍກໍໄດ້ລູກແລ້ວນີ້. ໂຕແມ່ເບິດສອງເນາະ. ໄປ ຈັ່ງໃດກະ ໂຕ ເປັນຈັ່ງໃດນ້ອງຈ້ອຍ? ພີ່ນ້ອງເອີຍເນາະ ຄືຊາແຕ່ເກົ່າ ອັນ ຊື່ຢາກໄດ້ຢູ່ເນາະ ດຽວນີ້ມັນ ຈັກວ່າໄດ້ພີ່ນ້ອງເນາະ ເພາະເພິ່ນກະຊື້ມາຈາກເຂົາຄືກັນ. ລາວກະຫາກຳໄລຄືກັນພີ່ນ້ອງ ບໍ່ມີກຳໄລລາວກະເຮັດບໍ່ໄດ້ຄືກັນ ແລ້ວລາວກະໄດ້ເນາະ ນ້ຳໝອກນ້ຳມັນພີ່ນ້ອງເອີຍ. ມາທາງສະຫວັນບໍ່ໄດ້ເບ. ຮະ? ມາແຕ່ສະຫວັນ ນີ້ໄດ໋ ບ້ານໜອງກົງ ມາແຕ່ສະຫວັນພຸ້ນ ບ້ານເຂົາເກີດໜອງກົງພຸ້ນ ມາແຕ່ບ້ານທາດພຸ້ນ ບ້ານທາດ. ກະຄາດວ່າຈັກຊິແມ່ນໄດ້ຈັກໂຕພີ່ນ້ອງເອີຍເນາະ ຄິດຊິວ່າສອງໂຕນີ້ຍັງແພງແລ້ວ ໄດ້ອັນ ຈັກວ່າບໍ່ຫຼາຍກະອີງຕາມເນາະ ຈັກຊິວ່າຈັ່ງໃດພີ່ນ້ອງ ນ້ອງຫຼ້າກໍຄືເກົ່າ ເພາະວ່າມັນເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າຫັ້ນແຫຼະ ອີງຕາມອ້າຍເພິ່ນ ເພິ່ນຊິມາໄດ້ສ່ຳໃດກໍເອົາສ່ຳນັ້ນ ໄດ້ສ່ຳໃດກໍລ້ຽງສ່ຳນັ້ນເນາະ. ແມ່ນ. ນີ້ກໍເບິ່ງໄປກ່ອນພີ່ນ້ອງເອີຍ. ໄປ ຈັ່ງໃດກໍດຽວໄປເບິ່ງທາງພຸ້ນກ່ອນພີ່ນ້ອງເອີຍ ອັບເດດເຮືອນຜູ້ຊ່ວຍຕໍ່ກ່ອນ ນ້ອງຫຼ້າກໍໄດ້ ພຸ້ນແຫຼະ ໄປເລາະເບິ່ງທາງພຸ້ນກ່ອນ ເລັກໆນ້ອຍໆ ເລາະເບິ່ງຕົວເລັກນ້ອຍ ແລ້ວກໍຊິອອກໄປນາຕໍ່ ນ້ອງຫຼ້າກໍໄດ້ ອອກໄປເອົາແປ້ນຫຼັງເຕົາກັບນ້ອງຈ້ອຍ ມາເຮັດບັນໄດທາງມັນຂຶ້ນເນາະ ທາງມັນຂຶ້ນຢູ່ເທິງນີ້ແຫຼະ. ມັນຈະໄດ້ແນບຕີນກະດາງ ມັນບຸອອກເວີຍ ມັນເບຍຫຼາຍໂຕ. ໃສ່ໄມ້ເສັ້ນແລ້ວບໍ ຕອກໃສ່ກັບເສົານີ້ແຫຼະ ແນບສຸດເລີຍ. ຕຳໄມ້ເຮີ້ຍ ດິນມັນອັນນີ້ ຝົນຕົກເນາະ. ຖັງໄມ້ ຕຳໄມ້. ໄປຊະພີ່ນ້ອງ ດຽວໄປເບິ່ງທາງພຸ້ນກ່ອນ ລະເລັກລະນ້ອຍ ດຽວຊິອອກໄປນາຕໍ່ນ້ອງຫຼ້າກໍໄດ້ ເພາະວ່າຕອນເພິ່ນມາສົ່ງນ້ອງຫຼ້າບໍ່ໄດ້ຢູ່ພີ່ນ້ອງເອີຍ ອອກໄປເບິ່ງເຂົ້າຢູ່ນາ ແຕ່ກໍບໍ່ໄດ້ຖ່າຍຄລິບອີ່ຫຍັງດອກພີ່ນ້ອງເນາະ ອອກໄປເບິ່ງມັນເຂົ້ານ້ຳຢູ່ນາພຸ້ນແຫຼະ ເຂົ້າມາວ່າເຫັນເພິ່ນມາຜູກແບ້ໄວ້ກ່ອນລະ ຈັ່ງໃດກໍນ້ອງຫຼ້າກໍຕັດສິນໃຈບໍ່ໄດ້ພີ່ນ້ອງເອີຍ ໃຫ້ FC ເບິ່ງນຳກັນນັ້ນແຫຼະ ຈັ່ງໃດກໍໄດ້ເນາະ ຊິນ້ອຍຊິໃຫຍ່ກໍເບິ່ງນຳກັນພີ່ນ້ອງເອີຍ ສຳລັບນ້ອງຫຼ້າສ່ຳນີ້ຖືວ່າແພງແລ້ວພີ່ນ້ອງ ເພາະວ່າບໍ່ມີເງິນຊື້ຄືເພິ່ນ ໂຕ ໄປ ດຽວໄປເບິ່ງເຮືອນຜູ້ຊ່ວຍກ່ອນພີ່ນ້ອງເອີຍ ຈັກເລັກຈັກນ້ອຍ ແລ້ວກໍຈົບຄລິບ ປິດຄລິບເນາະ ລອບນີ້ຖ່າຍໂລດດຽວເດີພີ່ນ້ອງ ເພາະວ່າພາໄປນາແດ່ ນ້ອງຫຼ້າກໍໄດ້ ພາອອກໄປອັນ ເອົາແປ້ນເນາະ ເອົາໄມ້ມາເຮັດບັນໄດໃຫ້ແບ້ຂຶ້ນນີ້ແຫຼະ ເພາະວ່າຝົນມັນຊິຕົກແລ້ວຕອນນີ້ເບິ່ງ ຢ້ານອອກໄປວ່າຝົນຕົກ ຮຳຫົວບໍ່ຈັກພີ່ນ້ອງ ໂທ້ ມາຈວດງຽບໆໄດ້ມື້ນີ້ ຈັ່ງໃດ ເຮັດວຽກຢູ່ບໍ່? ໂອ້ໂຕ ມາຕິດດ້ານນອກແລ້ວພີ່ນ້ອງເອີຍເນາະ ກໍຄືແລ້ວບັດນີ້ເນາະ ໂອ້ໂຕ ຄັກແລ້ວຈັ່ງຜູ້ໃດ ງາມໆໆ ເອົາ ສະບາຍດີຜູ້ຊ່ວຍ ໂດຍ ສະບາຍດີເດີ ສະບາຍດີທັງພຸ້ນ ສະບາຍດີແມ່ເພງ ສະບາຍດີປ້າລຸງແມ່ ສະບາຍດີແມ່ ລາວບໍ່ລືເຄີຍກ້ອງ ປານນັ້ນບໍ່ໄດ້ໂທລະສັບ ໂອ້ ຢາກໄດ້ໂທລະສັບບໍ່ເພິ່ນ ຢາກໄດ້ໂທລະສັບ ພັດຢ້ານກ້ອງ ຢ້ານກ້ອງເນາະ ຢ້ານໂທລະສັບ ໂອ້ຍ ວ່າໄປເບິ່ງແບ້ເມື່ອກີ້ນີ້ ເຫັນເພິ່ນ ເບິ່ງແບ້ ໂຕບໍ່ ຫາກະໄດ້ມາສອງໂຕ ເລີຍ ລາຄາກໍອັນຢາກໜັກ ໜັກໜ່ວງຢູ່ ເທົ່າໃດຫະ ໂອ້ 3 ລ້ານສອງໂຕນະ ໂຕລະລ້ານຫ້າ ບໍ່ ມັນໂຕໜຶ່ງ ໂຕໃຫຍ່ໆນະ 2 ລ້ານ ໂຕນ້ອຍນັ້ນລ້ານໜຶ່ງ ເອົາຊື່ນຳເຂົາແລ້ວມັນຍັງ ແມ່ ໂຕແມ່ເບິດ ໂຕແມ່ເບິດສອງ ໂຕນັ້ນນະແມ່ມັນ ໂຕນັ້ນທີ່ວ່າ 2 ລ້ານ ເຮົາຂາຍບໍ່ແພງ ເຮົາຊື້ນຳເພິ່ນແຫຼະແພງ ແມ່ນແຫຼະ ແມ່ເຮົາ ລາຄາຂອງເຮົາເນາະ ມັນບໍ່ໄດ້ຖືກໃດ ບັດເຮົາຂາຍເຂົາເຈົ້າບັດເນາະ ເພາະເຂົາກໍຊື້ຕິດຊື້ຕໍ່ ຊື້ຕິດຊື້ຕໍ່ມາເລື້ອຍໆນະພີ່ນ້ອງ ເຂົາກໍກຳໄລນ້ຳມັນລົດ ນ້ຳມັນອອກ ນ້ຳມັນລົດເຂົາເຈົ້າແຫຼະເນາະ ໄລ່ໄປເລື້ອຍໆແຫຼະພີ່ນ້ອງເອີຍ ມັນກໍໄລ່ແລ້ວເນາະ ມັນເລີຍລາງວ່າ ອັນນີ້ວ່າຊິອອກໄປນາຢູ່ນັ້ນແຫຼະວ່າ ເອົ້າ ບັດນັ້ນຖ່າຍລົດດຽວເລີຍວ່າຄລິບນີ້ ມາຫາຜູ້ຊ່ວຍເລີຍ ຊິອອກໄປເອົາອັນໄມ້ກ່ອນ ໃຫ້ບັນໄດມັນຂຶ້ນ ເຮັດບັນໄດໃຫ້ຂຶ້ນ ແລ້ວນີ້ກໍໄປຫາກິນຄືກັນແຫຼະນ້ອງຫຼ້າ ບໍ່ມີແນວກິນລະ ແລ້ວນີ້ບໍ່ ໄປໃສ ໄປຍອດຊິດຸງ ຍອດຊິດຸງນີ້ແຫຼະ ອໍ ຕຶກຢູ່ໃສອະ ຢູ່ນີ້ບໍ່ ແມ່ນ ໂອ້ໂຕ ລູກໄດ້ຫະ ຊິດຸງແລ້ວເນາະ ຍໍຄືກັນແຫຼະ ຍໍຫຼາຍຄົນຢູ່ບໍ່ ຍໍນະ ງານຫຼາຍຢູ່ເດ້ແຖວນີ້ ບໍ່ ຂ້ອຍໄປຜູ້ດຽວ ແຖວນີ້ຍັງຜູ້ບໍ່ໄດ້ໄປ ຂ້ອຍກໍຍໍຊິດຸງເປັນ ອໍ ຢາກໄປນຳເດ້ເນາະ ໄປເບິ່ງກັນຍໍສະດຸງນີ້ ເນາະ ຄັກເດ້ ເຂົາວ່າຄົນຫຼາຍຢູ່ ຢາກໄປເບິ່ງຢູ່ ຫຼາຍເດ້ ຮະ ຫຼາຍເດ້ ຂ້ອຍ ຊຸດບ່ອນຢູ່ຫັ້ນແຫຼະ ຂ້ອຍໄປເຂົາໄປໃສ່ເບັດ ຂ້ອຍໄປຍໍສະດຸງ ມ່ວນໄດ້ຍໍສະດຸງ ໂອ້ ຄັກໄດ້ຍໍສະດຸງ ຂອງຄົນໃຊ້ຍໍສະດຸງ ຍໍແລ້ວເນາະ ເປັນເວລາເນາະ ອັນນີ້ກຳລັງ ພີ່ນ້ອງເອີຍ ປາດຸກປາຄໍ່ ປາດຸກປາຄໍ່ຢ່າງນັ້ນເນາະ ໂອ້ ປາດຸກປາຄໍ່ ປາດຸກປາຄໍ່ ປາເຂັງເນາະ ປາເຂັງປາຄໍ່ຢ່າງແລ້ວ ເຂົາຮູ້ວ່າຄວນຂອງໃຜໄດ໋ ຄົນສຸດທ້າຍມາຄ່ອຍໄດ້ແນ່ ໄດ້ອີ່ຫຼີຕິ ໄດ້ອີ່ຫຼີ ປາດຸກປາຄໍ່ ປາດຸກປາຄໍ່ ບໍ່ໄດ້ຢ້ານໝານ ໝານ ເຊັດໄດ້ແລ້ວບໍ່ ເຮົາໄດ້ແລ້ວ ກໍເຊັດໄປແລ້ວ ເອງໄດ້ເດີ ທຳເງິນ ທຳເຈັບເລື່ອງອັນນັ້ນແຫຼະເນາະ ອໍ ໄປ ຢູ່ໄດ້ ຢູ່ໄດ້ ຢູ່ນີ້ແຫຼະ ຄັນເຊັດບໍ່ໄດ້ກໍຂ້ອຍບໍ່ເຂົ້າ ບໍ່ໄດ້ຂ້ອຍເຊັດເອງ ເອົາແຕ່ເຊົ້າໆພຸ້ນໄດ໋ ຢູ່ໄດ້ ຢູ່ໄດ້ ເຮັດກັບລູກຊາຍແດ່ເນາະ ປະສົມປູນກັນເນາະ ແມ່ນ ນີ້ແຫຼະພີ່ນ້ອງ ປະສົມ ປະສົມໃຫ້ນະ ເພິ່ນຜູ້ເຈັບຕານະ ແກບໍ່ມາບາດ ໃຜ? ບ່າວແຫຼ້ນະ. ບ່າວແຫຼ້ບໍ່? ເຈັບຕາ. ລາວໄປເຮັດໄປຫຍັງເຈັບຕາ? ໂອ້ຍ ໄປຕັດຟືນລົງເຕົາເພິ່ນ. ຕັດຟືນລົງເຕົາ. ເອົ້າ ມື້ນັ້ນບໍ່ໄດ້ພັກງານເດ້. ພັກງານບໍ່ໄດ້ມີຫຍັງເຮັດ. ໂອທີເດ້ ໄປໂຮງຮຽນ. ໄປໂຮງຮຽນ. ເຂົາລະບໍ່ໄດ້ ເພິ່ນເອົາຟືນລົງເຕົາວ່າ ບໍ່ໄດ້ເງິນແນ່ວ່າ ບໍ່ຕີເພິ່ນແລ້ວເນາະ ເຮົາກໍຍັງບໍ່ມີໃຫ້ເພິ່ນ ເລີຍເຂົາເຮັດເຈັບຕາບໍ່? ໄປໂຮງຮຽນ. ນີ້ມາເບິ່ງຈັກບຸດເຄາະກ່ອນພີ່ນ້ອງເອີຍ. ດຽວພຸ້ນແຫຼະ ບັດນັ້ນດຽວມາແຕ່ອັນ ເອົາແປ້ນ ດຽວຊິມາຖ່າຍໃຫ້ແມ່ໆ FC ເບິ່ງອີກພີ່ນ້ອງເອີຍ. ໂອ້ ເອົາແປ້ນບໍ່? ຄືວ່າແຫຼະເນາະ ເຈົ້າຊິໄປຫາກິນເນາະ ບໍ່ໄດ້ຖ່າຍແລ້ວຈ້ະ. ໂອ້ ມັນບໍ່ມີກິນເນາະ. ເຈົ້າວ່າເຈົ້າຊິໄປຫາກິນກ່ອນ. ອັນນີ້ກໍພໍໄດ້ມາແກງບາດໜຶ່ງ. ພໍໄດ້ອັນເກັບຢູ່ດອກ ຍໍກັນເນາະ. ແມ່ນ ແຕ່ມັນນ້ຳລົ້ນຫຼາຍມາແລ້ວເລີຍນະພຸ້ນນະ. ນ້ຳຫຼັງມາໄດ້ໂຕນີ້. ແມ່ນ ນ້ຳຫັ້ນ ເອົາໃຫ້ນ້ຳລົງກ່ອນ ບາງເທື່ອໄດ້ ເຮັດໃຫ້ອອກໄປອີກ. ໄດ້ແກງຕອນທ່ຽງ ເດີນໃສ່ເຈົ້າ ຕ້ອງເຫັນໃຜເນາະ. ບໍ່ມີໃຜຢູ່ ຂ້ອຍກໍອອກໄປນາພຸ້ນ. ຈະໄປນາບໍ່ນະ? ຕອນອື່ນໃຊ່ນະ. ອອກໄປນາ ຕອນອື່ນໃຊ່ນະ. ເຈົ້າເຫັນຕອນເຈົ້າອັນໄປເອົາຕູ້ຫັ້ນແຫຼະ ຂ້ອຍກຳລັງຊິອອກໄປນາແຫຼະນະ. ເບິ່ງເອົາເງິນມາໃຫ້. ບໍ່ໄດ້ພັງຈັ່ງນັ້ນນະ ຍັງຢູ່ໃນຫັ້ນ. ພັງແລ້ວຝົນຕົກເນາະ. ຝົນກໍຊິຕົກມາແຫຼະ. ຕາເຮົາເປີດໂທລະສັບພຸ້ນລະ. ຢ່ານີ້ເນາະ. ນີ້ງາມແລ້ວເນາະນ້ອງລະ. ໂອ້ ຄັກໆໆໆ ຄັກແລ້ວ. ແລ້ວມັນກໍບໍ່ໄດ້ມີອັນຢາຖູເນາະ. ເຫັນແມ່ໆ FC ເພິ່ນເມັ້ນມາ ອີຫຍັງເນາະ ເພິ່ນວ່າ FC ລາງຄົນເພິ່ນບໍ່ເຂົ້າໃຈ ເພິ່ນວ່າເຮືອນ ຫຼັງເຮືອນຜູ້ຊ່ວຍ ເພິ່ນວ່າແມ່ນຫຍັງເນາະ ເຮືອນຕ່ຳໆ ກໍຄືເຮັດຄັນໄດເຂົາວ່າ. ໂອ້ ມັນເປັນຈັ່ງໃດ ສາວພຸດອະທິບາຍໃຫ້ເພິ່ນຟັງເດີ ບໍ່ຜູ້ຊ່ວຍ. ມັນເປັນປະເພນີຂອງເຮືອນ ປະເພນີຂອງເຮືອນລະຕ້ອງເຮັດມີຄັນໄດ. ຄືສາວພຸດນະ ທີ່ໂບລານວ່າ ມັນຊິເປັນແນວໃດກໍຢ່າ ຕ້ອງໃຫ້ມີຄັນໄດ. ຊິຕ່ຳຊິສູງກໍຢ່າເນາະ ຊິສູງກໍຕ້ອງໃຫ້ມີຄັນໄດ ຕ້ອງມີບັນໄດພີ່ນ້ອງເອີຍ. ວ່າມີຕົວໜ້າ ບາງເທື່ອໄປເນາະ ເຮົາກໍໃສ່ບ່ອນນັ່ງບ່ອນຫຍັງຫັ້ນນະ ນີ້ຫັ້ນ. ທາງນີ້ກໍກັ້ນໄວ້ເນາະ ທາງນີ້ກໍກັ້ນຫັ້ນນະ. ແມ່ນແລ້ວ. ແລ້ວກໍປະເພນີບ້ານເຮົາເນາະ ຂຶ້ນມາທາງນີ້ເລີຍ. ບໍ່ແມ່ນວ່າມັນຕ່ຳແລ້ວຊິຂຶ້ນທາງໃດກໍໄດ້ເດ້ ບໍ່ແມ່ນ ເນາະ. ນີ້ບັນໄດຕ້ອງຂຶ້ນທາງຄັນໄດຄືເກົ່າແລ້ວເນາະ. ແມ່ນ. ບໍ່ໃຫ້ລັດໄດ້ທາງນີ້ເນາະ. ບໍ່ໃຫ້ລັດໄດ້ ລັດນີ້ ໂອ້ຍ ໄມ້ແສ້ວັດເລີຍເນາະ ບໍ່ໄດ້ລັດ ບໍ່ໃຫ້ລັດໄດ້ ໄມ້ແສ້ເຄາະແລ້ວເນາະ. ລັດບໍ່ໄດ້ແລ້ວເນາະ. ຊິຕ່ຳຊິສູງ ມີຄັນໄດນະ ມັນເປັນອັນປະເພນີແລະຂອງເຮືອນເນາະ. ແມ່ນ. ເຮືອນເຮົາ ບ້ານເຮົາພີ່ນ້ອງເອີຍ. ແມ່ນ. ຕາມບ້ານຕາມເມືອງເຮົາແຫຼະ ບ້ານຕາມເມືອງ. ເພາະວ່າທາງແມ່ໆ ອັນຢູ່ທາງຕ່າງປະເທດເພິ່ນ ອັນນັ້ນນະ ລາງຄົນກໍເຂົ້າໃຈແດ່ ບາງຄົນກໍບໍ່ຮູ້ແດ່ຫັ້ນນະ. ຂະຫຍາເພິ່ນ ໂດຍ ເພິ່ນບໍ່ເຂົ້າໃຈກໍ ອະທິບາຍເພິ່ນຟັງເນາະ. ຮູ້ນະ ເປັນປະເພນີ. ໂອ້ ຄິດໃນໃຈຜູ້ຊ່ວຍຊິວ່າຕ່ຳຊິນີ້ ບໍ່ຢາກເຮັດແລ້ວ ເຮັດໄປກໍເປືອງ ຄືແມ່ນຊິວ່າແລ້ວເນາະ ເປືອງປູນເປືອງຫຍັງເນາະ. ແມ່ນ. ບໍ່ເປັນຢູ່ເນາະ ເພິ່ນບໍ່ຕີເພິ່ນ ເພິ່ນເປັນຜູ້ໃຫຍ່ເນາະ ເພິ່ນຮູ້ຈັກກວ່າເຮົາ. ແມ່ນ. ແຕ່ວ່າປະເພນີບ້ານເຮົາບາດນີ້ນະ ບໍ່ເຮັດມັນບໍ່ຄືເດ້ ບໍ່ມີບັນໄດ ໃຊ່ ຕ້ອງມີຄັນໄດ ເນາະ. ຄືທີ່ບ້ານຂອງເມືອງຫັ້ນນະ. ໂດຍ. ຍັງເຮືອນໃຜກໍມີ ເຮືອນເຈົ້າຄືບໍ່ມີ. ຊິຕ່ຳຊິສູງກໍມີເບິດເນາະ. ແມ່ນ. ຊິຕ່ຳຊິສູງ ໂອ້ຍ ໃນໃຈຊິວ່າບໍ່ເຮັດໄປຫຍັງ ຄືແມ່ຊິວ່າຫັ້ນແຫຼະ. ຂຶ້ນໃສ່ກໍໄດ້ເນາະ ມັນຕ່ຳເນາະ ເປືອງຫຼາຍຢ່າງ ມັນຕ່ຳເນາະ. ແມ່ນ. ເອີຍ ລາວເຮັດຄັນໄດແລ້ວ. ຢ້ານຜູ້ໃຫຍ່ມາສູ່ເພິ່ນຖາມຫັ້ນນະ ຖາມ ຢ້ານເຮືອນຕ້ອງມີບົດຂຶ້ນບົດລົງເນາະ. ໂດຍ. ເປັນຜູ້ນ້ອຍຜູ້ໃຫຍ່ທາງໃດກໍຕ້ອງມີ. ໂອ້ນະ ກໍເລີຍເອົາຕາມນັ້ນກ່ອນເນາະ. ຢ້ານຜິດມາບັດ ວ້າວ ແນ່ວ່ານັ້ນແຫຼະເວີຍ. ໄປ ໄປຊະບາດນີ້ເນາະ ໄປດີກວ່າ. ຂ້ອຍໂອເຄໄດ໋ ຮະ ຂ້ອຍກໍວ່າຊິຈົບຄລິບໄດ້ບາດນີ້ ມາໄວໄປໄວແດ່. ແມ່ນ. ຢ້ານຝົນຕົກຢູ່ນີ້ ເພາະວ່າແບ້ມັນ ແບ້ມັນຢູ່ຕາລ່າງຢູ່ ແບ້ຍັງບໍ່ມີທາງຂຶ້ນ ຢູ່ເທິງຢູ່. ໄປແມ່ ໄປແມ່ ຄັນໄດໃຫ້ໄມ້ແບ້ບໍ່ເດນີ້. ເອົາໄມ້ຢູ່ໜ້າພຸ້ນ ເຂົາບໍ່ໃສ່ອອກໄປເອົາ. ໄປ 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 ຮັບແຂກເລີຍ. ໂອເຄ ໂອເຄຊະ ເອົາ ຈັ່ງໃດກໍສູ້ໆເນາະ ຜູ້ຊ່ວຍຊ່າງພຸດ. ໂດຍ. ເອົາ ສະບາຍດີຜູ້ຊ່ວຍ. ໂດຍ ສະບາຍດີເດີ. ສະບາຍດີຊ່າງພຸດ ພີ່ນ້ອງເອີຍ ບາຍບາຍບາດນີ້.